ຍັງບໍ່ຈົບບໍ່ແລ້ວເນາະທຸກຄົນ, ເບິ່ງຄົນໂງ່ສະແດງຄວາມໂງ່ອອກມາເນາະ, ຍັງເຊື່ອວ່າຂ້ອຍນີ້ຖືກຈັບແທ້ໆ. ໄປເບິ່ງຄລິບກັນກ່ອນທຸກຄົນ. ລ່າສຸດກໍໂດນແລ້ວທຸກຄົນເນາະ, ໂດນແລ້ວ. ແລ້ວກໍເພິ່ນກໍຊິສົ່ງກັບລາວເປັນທີ່ຮຽບຮ້ອຍໃດ໋. ຊິສົ່ງກັບລາວ ກັບພີ່ນ້ອງທາງຝັ່ງລາວ. ຊຸມເຈົ້າກໍຕຽມ, ແຕ່ທີ່ແນ່ໆ ຊຸມເຈົ້າຊິບໍ່ພໍ້ລາວດອກ. ຊຸມເຈົ້າຄິດວ່າໃຜທີ່ຢູ່ອ້ອມຂ້າງອ້ອມແອວລາວນັ້ນເນາະ, ມັນລະດັບຄົນດັງ ລະດັບວີລະບຸລຸດຢູ່ແລ້ວ. ເຂົາກໍຕ້ອງອ້ອມຂ້າງອ້ອມແອວ ຮັກສາຄວາມປອດໄພໃຫ້ລາວເນາະ. ໂອກາດທີ່ປະຊາຊົນທຳມະດາຊິໄປພໍ້ລາວນັ້ນ ບໍ່ແມ່ນເລື່ອງງ່າຍເດີ. ນັ້ນແຫຼະເນາະ, ເພາະວ່າລ່າສຸດນີ້ກໍທາງເຈົ້າໜ້າທີ່ໄທໃສ່ຂໍ້ມືບັກໃຫຍ່ເລີຍ, ເສັ້ນບັກໃຫຍ່ເລີຍໃນແຂນລາວນັ້ນ ສອງຂ້າງນະ. ແລ້ວກໍຊິສົ່ງມາໃຫ້ທາງເຈົ້າໜ້າທີ່ຝັ່ງລາວເນາະ, ໃຫ້ພິຈາລະນາ. ສົ່ງມາໃຫ້ໜ້າທີ່ທາງຝັ່ງລາວພິຈາລະນາເບິ່ງ ວ່າລາວນັ້ນສົມຄວນໄດ້ເລື່ອນຂັ້ນແລ້ວບໍ່ເນາະ. ນັ້ນແຫຼະ ຕາມນີ້ເດີ ຊຸມເຈົ້າເດີ. ຊິບອກໃຫ້ເນາະ, ປະເທດໄທນີ້ນະ ເຂົາບໍ່ແມ່ນບ້ານປ່າເມືອງເຖື່ອນເນາະ ທີ່ເຂົາຊິມາຈັບຄົນບໍລິສຸດຄືຂ້ອຍນີ້. ຂ້ອຍບໍ່ໄດ້ແມ່ນຄາດຕະກຳເນາະ, ຂ້ອຍບໍ່ແມ່ນຄາດຕະກອນ, ຂ້ອຍບໍ່ແມ່ນຄົນຄ້າຢາເນາະ, ບໍ່ແມ່ນຄົນທີ່ໄປຂ້າຄົນນັ້ນຂ້າຄົນນີ້ເນາະ, ເຂົາຊິມາຈັບເນາະ. ກົດໝາຍໄທ ເມືອງໄທນີ້ເຂົາແຮ່ງເສລີເນາະ, ວິຈານໄດ້ ເວົ້າໄດ້ເນາະ, ມັນບໍ່ໄດ້ຜິດ ປະເທດໄທເນີ້ຍ. ຄິດແດ່ເນາະ ຊິເອົາຂ່າວຫຍັງລົງຫັ້ນນະ. ມີວິຈາລະນະຍານ ໃນຄວາມຮູ້ກໍບໍ່ມີ ປານນັ້ນຢາກເວົ້າໃຫ້ຄົນອື່ນ. ໂອ້ຍ ຈະແມ່ນຊາດມຶງ. ກູບໍ່ແມ່ນຄາດຕະກອນຂ້າມຊາດ ເຂົ້າໃຈບໍ່ເນາະ? ກູບໍ່ແມ່ນຄະດີອາຊະຍາກຳອີ່ຫຍັງຮ້າຍແຮງທີ່ເຂົາຈະຕ້ອງມາຈັບກູເນາະ. ປະເທດໄທເຂົາມີກົດໝາຍ ມີຫຍັງທີ່ມັນດີເນາະ. ຄືທີ່ບອກໃຫ້ເດີ ກົດໝາຍລາວເນີ້ຍ ສາກົນເຂົາບໍ່ຍອມຮັບເນາະ, ມັນເຖື່ອນໂພດ ເຂົ້າໃຈບໍ່? ໂອ້ ມຶງນີ້ບໍ່ຮູ້ຫຍັງ ດຽວຟາດຫົວນັ້ນ. ສົມກັບເປັນລູກຫຼານຂອງມະນຸດຖ້ຳເນາະ ມຶງນີ້ ໂງ່ແລ້ວໂງ່ອີກ.